ອໍ ຮູ້ສຶກວ່າເພິ່ນຈະເທລາດຢາງມາຈົນສຸດເຂົ້າໄປພາຍໃນວັດເລີຍເດ້ນີ້ ສຳລັບຈຸດນີ້ນີ້. ປ້າ ຄັກແລ້ວບາດນີ້ ສະດວກສະບາຍແລ້ວພີ່ນ້ອງເອີຍ. ມາບຸນ ມາວັດມາວາ ເຮັດບຸນເຮັດທານ ກໍສະດວກສະບາຍແລ້ວໃນປັດຈຸບັນປີ 2026. ໂອ້ ລາດຢາງເສັ້ນນີ້ ລາດຢາງຊັ້ນທຳອິດຮຽບຮ້ອຍພີ່ນ້ອງ. ລາດຢາງຊັ້ນທີໜຶ່ງ ເປັນເສັ້ນທາງທີ່ວ່າເຂົ້າໄປຫາວັດ. ນີ້ເດ້ ທາງວັດເພິ່ນພີ່ນ້ອງ. ດຽວເຮົາຂໍອ່ານເບິ່ງກ່ອນເດີ. ຍິນດີຕ້ອນຮັບທ່ານເຂົ້າສູ່ວັດພະພຸດທະບາດແອວຄັນມະຫາວິຫານ ບ້ານນາຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ. ດຽວມື້ນີ້ຂ້າພະເຈົ້າໄດ້ຂໍ້ມູນມາ ຈະພາທຸກທ່ານໄປເບິ່ງພີ່ນ້ອງ. ເຮົາກໍໄດ້ຂໍ້ມູນມາວ່າເພິ່ນລາດຢາງໄປມື້ວານນີ້ເອງເນາະ. ມື້ນີ້ກໍເລີຍມາເບິ່ງ ແມ່ນຄືຄວາມເພິ່ນເວົ້າແທ້. ໂອ້ ເປັນລາດຢາງຊັ້ນແລກພີ່ນ້ອງ ຊັ້ນທຳອິດ ຊຶ່ງຢູ່ກັບບ້ານນາຄາຍ ຮ່ອມທີ 7 ນັ້ນເອງເນາະ. ນີ້ ສ່ວນທາງດ້ານນີ້ເນາະ ທາງດ້ານນີ້ມາແຕ່ທາງບ້ານນານົກຂຸ້ມ ມາແຕ່ທາງເຂດບ້ານໜອງງ່ອນເຮົາພຸ້ນແຫຼະ ມາແຕ່ທາງແບ່ງເຂດບ້ານເກີນຫັ້ນນະ ເສັ້ນທາງໝາຍເລກ 10 ພີ່ນ້ອງ. ສຳລັບມາຮອດຈຸດນີ້ກໍຂຶ້ນຢູ່ກັບບ້ານນາຄາຍ ແລ່ນກາຍບ້ານນານົກຂຸ້ມມາ. ສ່ວນທາງເສັ້ນນີ້ກໍທີ່ຈະສາມາດອອກໄປຫາເສັ້ນທາງ 13 ສາຍໃຕ້ໄດ້ຄືກັນ ອອກພຸ້ນແຫຼະ ເມືອງປາກງື່ມ. ສຳລັບເສັ້ນທາງດ້ານທາງໜ້າເຮົານີ້ນະ ສ່ວນຈຸດນີ້ກໍເປັນເຂດບ້ານນາຄາຍ. ມື້ນີ້ຂ້າພະເຈົ້າຈະຕິດຕາມ ແລະ ອັບເດດໃຫ້ທຸກທ່ານໄດ້ຮູ້ອີກ ເພາະວ່າມື້ກ່ອນນີ້ຜ່ານມາ ຂ້າພະເຈົ້າກໍເຄີຍມາຫຼາຍເດ້ ມາເກືອບທຸກປີສຳລັບວັດນີ້ເນາະ. ແຕ່ວ່າມາມື້ກ່ອນນີ້ຈະເປັນທາງແດງ ມາໃນປັດຈຸບັນນີ້ເພິ່ນກໍລາດຢາງເປັນທີ່ຮຽບຮ້ອຍແລ້ວ. ໄດ້ຂໍ້ມູນວ່າເພິ່ນທຳການລາດມື້ວານນີ້. ມື້ນີ້ຂ້າພະເຈົ້າກໍເລີຍມາເບິ່ງ ດຽວຈະພາທຸກທ່ານແລ່ນຕາມເສັ້ນທາງນີ້ແຫຼະໄປພຸ້ນ ໄປຈົນຮອດວັດພຸ້ນແຫຼະພີ່ນ້ອງ ວ່າເພິ່ນຈະເຮັດແລ້ວຫຼືຍັງນັ້ນ. ໄດ້ຍິນເພິ່ນວ່າຍັງໜ້ອຍໜຶ່ງຫຼືໃດນີ້ນະ ເພິ່ນວ່ານະ ພາຍໃນວັດຫັ້ນນະ ເພິ່ນວ່າອຸປະກອນໝົດກ່ອນ. ອີກຢ່າງໜຶ່ງກໍເພິ່ນວ່າຊິມາຕໍ່ມື້ນີ້ແຫຼະ ແຕ່ວ່າມື້ນີ້ສະບັດຟ້າຄືວ່າມືດໆຫັ້ນນະ ກໍເລີຍຖາມຂໍ້ມູນກັບທີມງານເພິ່ນວ່າ ມື້ນີ້ຫັ້ນບໍ່ທັນໄດ້ມາດອກ ເພາະວ່າສະຖານະການບໍ່ຄ່ອຍດີເດ້ ຟ້າມືດເດ້ຫັ້ນນະ ກັບອຸປະກອນກໍຍັງໜ້ອຍແດ່ ກຳລັງຊອກອຸປະກອນມາເພີ່ມ ເປັນຢາງ ຫຼືວ່າເປັນຫີນຫັ້ນນະ. ໄປ ດຽວເຮົາລຸຍກັນເລີຍ ໄປ ເອົາລົດໃຫຍ່ມາມື້ນີ້ພີ່ນ້ອງ ກໍເລີຍບໍ່ໄດ້ເອົາລົດຈັກມາ ອາດຈະບໍ່ສະດວກ. ຂີ່ລົດໃຫຍ່ຖ່າຍມັນກໍບໍ່ຄັກນາວະ ມັນບໍ່ຄືກັບອັນລົດຈັກເຮົາ ຈັ່ງສະດວກກວ່າ. ແຕ່ວ່າບັງເອີນສະບັດມາທຸລະມາວຽກແດ່ນະ ກໍເລີຍໄດ້ເອົາລົດໃຫຍ່ມາ ກໍເລີຍຈະຕິດກ້ອງໄວ້ທາງໜ້າ ແລ້ວກໍແລ່ນຖ່າຍໄປເລີຍເນາະ. ລົດນີ້ມັນຢາກມືດນະ ບໍ່ຢາກແຈ້ງຄືເຮົາຖ່າຍທາງດ້ານນອກ ສຽງກໍບໍ່ຄ່ອຍທຳມະຊາດນະ. ໄປລຸຍ ເອົາເມຍມາເລາະນຳມື້ນີ້ເດ້ ຜູ້ຈັດການຜູ້ໃຫ້ກຳລັງໃຈນັ່ງຢູ່ທາງຂ້າງນີ້ແຫຼະ. ໄປຕິດກ້ອງກັນເດີ ຂ້າພະເຈົ້າຕິດກ້ອງກັນພີ່ນ້ອງແປັບໜຶ່ງ. ໄປລຸຍ ງວກຊ້າຍ ງວກຂວາ ປອດໄພ. ໄປລຸຍເລີຍພີ່ນ້ອງ ຕາມເສັ້ນທາງນີ້ ທາງເຂົ້າວັດ. ສ່ວນໄລຍະທາງເພິ່ນວ່າຢູ່ປະມານ 2 ກິໂລແມັດປາຍຫຼືໃນນີ້ແຫຼະເພິ່ນວ່າ ຕາມຂໍ້ມູນໄດ້ມາເນາະ ສຳລັບຈຸດນີ້. ໂອ້ ທາງດ້ານຂ້າງນີ້ກໍຮູ້ສຶກວ່າຈະເຕັມແລ້ວວະ. ຈຸດທາງຂ້າງນີ້ຮູ້ສຶກວ່າຈະເຫັນ ຍັງບໍ່ທັນໄດ້ເກັບງານປະມານນັ້ນຫັ້ນນະ ຍັງບໍ່ທັນໄດ້ເກັບວຽກລະອຽດປານໃດ ເພາະວ່າສັງເກດເຫັນຍັງບໍ່ທັນໄດ້ມີຫີນກໍມີ. ມື້ວານນີ້ກະຄ່ຳກ່ອນ ເພິ່ນວ່າໄດ້ຂໍ້ມູນວ່າມື້ວານນີ້ຄ່ຳ ໂທຫາທີມງານເພິ່ນ ກໍເລີຍບໍ່ແລ້ວ ບໍ່ທັນລະອຽດ ຍັງຕ້ອງໄດ້ມາເກັບງານອີກເພິ່ນວ່າ. ມື້ນີ້ມັນບໍ່ທັນ ມື້ນີ້ມັນອາກາດບໍ່ຄ່ອຍດີ ກໍເລີຍບໍ່ໄດ້ມາເດ້. ເປັນລາດຢາງຊັ້ນທຳອິດພີ່ນ້ອງ ຊັ້ນທີໜຶ່ງ ແຜນການຈະເປັນທາງລາດຢາງສອງຊັ້ນ. ຜ່ານມາກະເປັນທາງແດງ ກະລຳບາກໜ້ອຍໜຶ່ງ ຍາມແລ້ງກະຂີ້ຝຸ່ນ ຍາມຝົນກະເປື້ອນຊີ້ນະ. ບັດນີ້ສຳບາຍແທ້ພີ່ນ້ອງເອີຍ ທ່ານໃດທີ່ວ່າມີຈຸດປະສົງຢາກມາວັດມາວາ ທຳບຸນ ກິນບຸນກິນທານ ໄດ້ກະຮູ້ແລ້ວວ່າໄປມາໄດ້ສະດວກແລ້ວເດີພີ່ນ້ອງເອີຍ. ເພາະວ່າເຫັນເພິ່ນລາດຢາງໃຫ້ ແຕ່ວ່າເລື່ອງງົບປະມານນີ້ ຂ້າພະເຈົ້າເອງກະບໍ່ທັນໄດ້ຂໍ້ມູນ ພໍດີທີມງານບໍ່ໄດ້ມາມື້ນີ້ ກໍເລີຍບໍ່ໄດ້ຂໍ້ມູນນຳເພິ່ນ. ງົບປະມານ ມານ ບໍ່ແນ່ໃຈວ່າຈະເປັນທາງພາກສ່ວນຂອງລັດ ຫຼືວ່າທາງວັດ ກໍຍັງບໍ່ແນ່ໃຈອີກເທື່ອໜຶ່ງຫັ້ນນະ ຫຼືວ່າມີເຈົ້າສັດທາທາງບ້ານແດ່ບໍ່ ສົມທົບຕື່ມປະມານນັ້ນຫັ້ນນະ ຍັງບໍ່ທັນໄດ້ມີຂໍ້ມູນ ກໍເລີຍບໍ່ກ້າບັນຍາຍໄປ ຂໍໂທດຂໍອະໄພນຳພີ່ນ້ອງ ສຳລັບເລື່ອງງົບປະມານ. ອັນນີ້ເຮົາມານຳສະເໜີກ່ຽວກັບການພັດທະນາຖະໜົນຫົນທາງແຕ່ລະເສັ້ນແຕ່ລະສາຍ ໃຫ້ທຸກທ່ານໄດ້ຮູ້ໄປນຳໃນປັດຈຸບັນ ວ່າທາງເສັ້ນໃດ ບ້ານໃດ ເມືອງໃດແດ່ ເພິ່ນມີການປ່ຽນແປງເພີ່ມເຕີມ ພັດທະນາໄປແບບນັ້ນນະ. ດຽວເຮົາຈະພາທຸກທ່ານເຂົ້າໄປພາຍໃນວັດເພິ່ນອີກໜ້ອຍໜຶ່ງ ໄປຕາມເສັ້ນທາງນີ້ແຫຼະພີ່ນ້ອງ ວ່າມັນແບບວ່າເພິ່ນເຮັດສຳເລັດໝົດຫຼືຍັງ ປະມານນັ້ນຫັ້ນນະ. ໂອ້ ດຳດີຂະໜາດຈຸດນີ້ ເປັນນ້ຳຫີນ ຫຼືວ່າເປັນນ້ຳມັນຢາງມະຕອຍ ບໍ່ແນ່ໃຈເນາະ ໃສ່ຢາງຫຼາຍມັ້ງ ມາດຕະຖານບໍ່. ທາງດ້ານໜ້າຮູ້ສຶກວ່າຈະເປັນອັນສາມແຍກບາດນີ້ ເບື້ອງຊ້າຍນີ້ໄປໃສເນາະ? ໂອ້ ເບື້ອງຊ້າຍນີ້ກໍລາດຄືກັນເດ້ ລາດຢາງຄືກັນ ເບື້ອງຊ້າຍນີ້ພີ່ນ້ອງເອີຍ. ບໍ່ມີປ້າຍບອກ ປ້າຍເພິ່ນກໍ ເອົາ ດຽວເອົາເປັນວ່າເຮົາໄປທາງກ້ຳຂວານີ້ສາກ່ອນ ຂຶ້ນໄປຫາວັດພະບາດແອວຂັນນີ້ສາກ່ອນ ແລ້ວເວລາຂາລົງມາ ເຮົາຈັ່ງໄປເບິ່ງອີກທາງເສັ້ນໜຶ່ງເນາະ ທີ່ວ່າລ້ຽວຊ້າຍໄປເມື່ອກີ້ນີ້ ຄ້າຍໆເປັນອັນຕາດ ອັນຊາຍຂາວຫຼືໄຕໜຶ່ງບໍ່ ແມ່ນບໍ່? ຖ້າຈຳບໍ່ຜິດເນາະ ປະມານຫາດຊາຍຂາວນີ້ແຫຼະ ແຕ່ບໍ່ເຫັນປ້າຍເພິ່ນ. ຂ້າພະເຈົ້າເອງກໍດົນເຕີບແລ້ວເດ້ ເປັນປີແລ້ວບໍ່ໄດ້ມາ ມາແຕ່ສະໄໝທາງດິນແດງພຸ້ນແຫຼະ. ມາຮອດຈຸດນີ້ກໍຄືກັນພີ່ນ້ອງ ຍັງເຫຼືອວຽກເກັບລາຍລະອຽດທາງດ້ານຂ້າງ ສອງຟາກຂ້າງເລີຍເນາະ. ໂອ້ ສົມກັບເພິ່ນເຮັດໃໝ່ໆແທ້ເດ້ນີ້. ດຳປຶດເລີຍ. ວ້າ ຄັກວ່າ ກວ້າງຂວາງດີເດ້ ທາງເພິ່ນນະ ພຸ້ນນະ. ໂອ້ ຫຼຸດເລີຍພີ່ນ້ອງ ງາມ ງາມ. ຕັ້ງແຕ່ວ່າຫາກບໍ່ທັນໄດ້ລະອຽດ ເພາະວ່າເພິ່ນໝົດເວລາກ່ອນມື້ວານນີ້ນະ. ອັນໃດນີ້ຄືເຫັນມີສາຍໄຟເນາະ ບັດນີ້ ແມ່ນບໍ່? ສາຍໄຟຫຼືສາຍຫຍັງ ສາມາດຢຽບໄດ້ມັ້ງ. ອາດຈະເປັນສາຍໄຟເກົ່າລະມັ້ງ ນີ້ເພິ່ນເຮັດໃໝ່ ຢຽບໄດ້. ໂອ້ ຂຶ້ນຄ່ອຍລົງຄ່ອຍຢູ່ ເປັນບາງຈັງຫວະເດ້ນີ້ເນາະ ຈຸດນີ້ນະ. ເດ້ ຮູ້ສຶກວ່າຈະເຫັນເປັນຫຼັງຄາວັດແດ່ລະເດ້ນີ້. ກ່ອນທີ່ຈະເຂົ້າໄປພາຍໃນວັດນີ້ຈະເປັນໂນນ ລົງຄ່ອຍ. ນີ້ຮອດແລ້ວພີ່ນ້ອງເອີຍ ວັດພະພຸດທະບາດແອວຂັນ. ເພິ່ນວ່າພາຍໃນວັດຍັງໜ້ອຍໜຶ່ງ ເພິ່ນວ່າຊັ້ນເດ້. ໂອ້ ຄືຊິແມ່ນຈຸດນີ້ແຫຼະ ເບື້ອງຂວາມືເຮົານີ້ນະ ແມ່ນແທ້. ເຫັນສະເພາະເປັນຢາງກັນຊຶມ ຫຼືຢາງອັນໃດໜຶ່ງນີ້ແຫຼະ. ໂອ້ ຍາວຢຽດເລີຍ. ດຽວເຮົາເອົາລົດໄປຈອດໄວ້ ແລ້ວກໍຈະຍ່າງເບິ່ງວຽກພາຍໃນວັດເພິ່ນອີກກ່ອນແປັບໜຶ່ງ. ພາທຸກທ່ານທ່ຽວຊົມພາຍໃນບໍລິເວນວັດພະພຸດທະບາດແອວຂັນ ຢູ່ເຂດບ້ານນາຄາຍອີກເທື່ອໜຶ່ງພີ່ນ້ອງເດີ. ຫາສະຖານທີ່ຈອດລົດກ່ອນແປັບໜຶ່ງ. ໂອ້ ຈຸດໃດທີ່ວ່າບໍ່ທັນໄດ້ເທເປຕົງຫັ້ນນະ ເພິ່ນກໍຈະລາດຢາງທັງໝົດເລີຍເດ້ນີ້. ສັງເກດເຫັນເພິ່ນຕຽມສີດຢາງໄວ້ຢູ່ນະ. ດຽວເຮົາຈອດລົດໄວ້ນີ້ກໍໄດ້. ເປັນຢາງກັນຊຶມພີ່ນ້ອງ. ເດ້ ຮອຍເພິ່ນສີດໄວ້ນີ້ນະ ເປັນຢາງກາວເນາະ ສີດກາວ ຢາງກາວ ຢາງກັນຊຶມຫັ້ນແຫຼະເພິ່ນວ່າເນາະ ເພິ່ນພາເອີ້ນຢາງກັນຊຶມ. ກ່ອນທີ່ເພິ່ນຈະສີດຢາງມາຕ່ອຍ ແລ້ວກະໂຮຍຫີນອີກເທື່ອໜຶ່ງຫັ້ນນະ ຢາຍແຮ່ອີກເທື່ອໜຶ່ງ. ອັນຈຸດທີ່ວ່າເພິ່ນເວັ້ນໄວ້ນີ້ ອາດຈະມີແຜນເຮັດປູກປະດັບປະດາເປັນດອກໄມ້ກໍບໍ່ຈັກເນາະ ຄິດວ່າເພິ່ນຈະເຮັດປູໄປສະເພາະເປັນແລວທາງ. ພຸ້ນ ຈຸດດ້ານນັ້ນຈະມີແບບເປັນນ້ຳຕົກເດ້ພີ່ນ້ອງ. ດຽວເຮົາເບິ່ງອັນແລວທາງຂອງເພິ່ນກ່ອນແປັບໜຶ່ງ. ໂອ້ ຫ້ອງນ້ຳເພິ່ນສະອາດວ່າ ຍິງຊາຍ ຊາຍຍິງຢູ່ທາງດ້ານໂນ້ນເນາະ. ນີ້ ຈຸດນັ້ນທີ່ເຮົາແລ່ນເຂົ້າມາທຳອິດນະ. ໂອ້ ກໍຍັງຫຼາຍສົມຄວນຢູ່ ແຕ່ວ່າການເຮັດຫີນ ເຮັດທາງຢາຍຫີນນີ້ບໍ່ດົນ ຄັນໄດ້ມາກໍບໍ່ດົນ ແປັບດຽວ. ພຸ້ນ ທາງທີ່ເຮົາແລ່ນລົງມາມື້ກີ້ຫັ້ນນະ. ອັນນັ້ນເພິ່ນຖາງປ່າຖາງໄມ້ແຄມໜອງ. ໄປເຖົ້າເອີຍ ມາພີ້ກ່ອນ. ຂຶ້ນຈາກນາພີ່ນ້ອງ ພາເພິ່ນມານາ ແລ້ວກໍເລີຍເລາະມາເບິ່ງເສັ້ນທາງ ເພາະມາທາງເສັ້ນທາງດຽວກັນເດ້ ນາເຮົາກໍຢູ່ຈຸດເຂດບ້ານນານົກຂຸມເນາະ. ໄປ ມາວັດແລ້ວ ໄປເບິ່ງອັນຮອຍພະບາດ ໄປນົບພະກ່ອນ ແລ້ວຈັ່ງສຳຫຼວດ ພາ FC ເບິ່ງພາຍໃນອີກເທື່ອໜຶ່ງ. ມາຮອດວັດຮອດວາ ແລ້ວກໍໄປເຄົາລົບບູຊາເພິ່ນກ່ອນ. ຈຸດໃດທີ່ວ່າເປັນທາງແດງທາງດິນນະ ເພິ່ນກໍເຮັດໄປທັງໝົດເລີຍເດ້. ພາຍໃນບໍລິເວນວັດນີ້ນະ ມາຈ່ອຍ ມາຮອດກັບຈຸດທີ່ວ່າເປັນຊີມັງນີ້. ໂອ້ ນີ້ທາງພຸ້ນ ຈຸດນີ້ທາງເຮົາແລ່ນເຂົ້າມາເມື່ອກີ້ຫັ້ນເນາະ. ນີ້ຮອຍພະພຸດທະບາດເພິ່ນຢູ່ຫຼັງນີ້. ກໍມີແຕ່ເອົາບັນຍາກາດພາຍໃນຂອບເຂດຂອງເມືອງໄຊທານີໃຫ້ເບິ່ງພີ່ນ້ອງ ບ້ານນາຄາຍ ໃຫ້ FC ພາຍໃນ ແລະກະຕ່າງປະເທດ ພິເສດກະ FC ຝັ່ງໄທ ເອົາບັນຍາກາດພາຍໃນເພື່ອນບ້ານ ສປປ ລາວ ມາໃຫ້ທຸກທ່ານໄດ້ເບິ່ງໄປນຳ. ນີ້ທາງວັດເພິ່ນເນາະ ກຽມທີ່ຈະພັດທະນາກ່ຽວກັບຖະໜົນຫົນທາງພາຍໃນວັດ. ມື້ນີ້ກໍເລີຍມີໂອກາດເອົາຮອຍພະພຸດທະບາດຢູ່ທາງວັດພະບາດແອວຄັນ ໃຫ້ທຸກທ່ານໄດ້ເບິ່ງໄປນຳພີ່ນ້ອງ. ມາມື້ນີ້ກໍງຽບໆ ບໍ່ມີຜູ້ໃດ ບໍ່ທັນເຫັນມີອອກຕົນຍາດໂຍມພໍເທົ່າໃດເນາະ. ເດ້ ພາຍໃນຮອຍພະພຸດທະບາດ. ຂໍອະນຸຍາດເພິ່ນເຂົ້າມາຢ້ຽມຊົມຮອຍພະພຸດທະບາດ ມາອະທິຖານຂໍພອນໄດ້ພີ່ນ້ອງ ສຳລັບຮອຍພະພຸດທະບາດນີ້ເນາະ. ເພິ່ນກະມີຄວາມສັກສິດເດ້. ນີ້ແຫຼະຮອຍພະພຸດທະບາດພີ່ນ້ອງ ເພິ່ນກໍຈະຕີເປັນກົງ ເປັນເຫຼັກດັດເນາະ ເປັນສະແຕນເລດ. ມີເງິນມີອັນນັ້ນແລ້ວແຕ່ຄວາມເຊື່ອຄວາມສັດທາ ມີເງິນມີຄຳອັນໃດເຮົາກະອະທິຖານຂໍພອນ ແລ້ວກະຂໍສິ່ງທີ່ວ່າເຮົາມຸ່ງມາດປາດຖະໜາ. ຫຼາຍຄົນກໍປະສົບຄວາມສຳເລັດສົມໃຈຫວັງມາຫຼາຍແລ້ວເດ້ ສຳລັບວັດພະພຸດທະບາດນີ້ເນາະ. ອະທິຖານເອົາ. ສ່ວນຈຸດນີ້ກະເປັນຮອຍທີ່ວ່າ ຕາມທີ່ຜູ້ເຖົ້າເວົ້າສູ່ຟັງ ພີ່ນ້ອງໄດ້ຍິນຄ່າວໆ ເພິ່ນວ່າເປັນຮອຍອັນແບບວ່າ ຮອຍເພິ່ນອັນຄຸກເຂົ່າຫັ້ນນະ ຮອຍຫົວເຂົ່າເພິ່ນລົງຄຸກເຂົ່ານົບໄຫວ້ອັນນີ້ແຫຼະ ເປັນຮອຍຂອງຫົວເຂົ່າຂອງພະພຸດທະບາດ ພະພຸດທະເຈົ້າເນາະ. ເອົາ ເບິ່ງຄືນກ່ອນຊັ້ນນະ ເພິ່ນມາແຕ່ເທື່ອບໍ່ໄດ້ມາເບິ່ງຈຸດນີ້ເພິ່ນວ່າ. ຕາມທີ່ຮູ້ມານະພີ່ນ້ອງ ແຕ່ວ່າຜິດພາດປະການໃດກໍຂໍໂທດຂໍອະໄພ. ຜູ້ເຖົ້າເລົ່າສູ່ຟັງ ເພິ່ນວ່າເປັນຮອຍອັນຫົວເຂົ່າຂອງພະພຸດທະເຈົ້າ ເພິ່ນວ່າເດ້. ໄປ ອອກໄປເບິ່ງທາງດ້ານນອກຕື່ມ ໄປເບິ່ງນ້ຳຕົກຕາດບາດນີ້. ໂອ້ ສ່ວນຈຸດກ້ຳຂວານີ້ເປັນໜອງປາ ເພິ່ນປ່ອຍປາ ທ່ານໃດຢາກເບິ່ງປາໃຫຍ່ ປາສວຍງາມ ປາໃຫຍ່ໆ ກະເພິ່ນຈະມີຫົວອາຫານໃຫ້. ດຽວເຮົາໄປເບິ່ງກ່ອນແປັບໜຶ່ງ. ທ່ານໃດທີ່ວ່າເຄີຍໄດ້ໄປໄດ້ມາແລ້ວກໍຈະຮູ້ດີເນາະ ສຳລັບຈຸດນີ້ເປັນໜອງປາ ເພິ່ນລ້ຽງປາໃຫຍ່ໄວ້ພຸ້ນ ແລ້ວຈະມີຫົວອາຫານໃຫ້ ກໍແລ້ວແຕ່ເຮັດບຸນເຮັດທານໄປນຳຊັ້ນນະ. ໂອ້ ປາ ມີໂຕໃຫຍ່ເນາະ ປານິນສ່ວນຫຼາຍ. ໂອ້ ໂຕຂາວ ປາ ນ້ຳອັນນີ້ເນາະ ປາຂາວ ນ້ຳກໍຂາວ ນ້ຳຂຸ່ນ ປາກໍຂາວໄປນຳ. ນອກຈາກນີ້ແມ່ນປາຫຍັງ? ປາສະຫວາຍ. ເຫັນເຮົາມາແລ້ວມັນຫຸ້ມມາເດ້ ເດ້ ກິນຫຼາຍກໍຕຸ້ຍໄປນຳ ຕຸ້ຍໂພດ ບໍ່ອຶດຫົວອາຫານ. ດຽວທາງດ້ານນີ້ເພິ່ນຈະມີຫົວອາຫານໃຫ້ຕຸກໜຶ່ງເທົ່າໃດ? ເຮັດບຸນລ້ຽງປາ 5,000 ກີບເນາະ. ເດ້ໆໆ 5,000 ກີບ. ເພິ່ນມີປ້າຍບອກເນາະ ຖ້າວ່າທ່ານໃດຢາກເກືອປານະ ກໍພຽງແຄ່ເອົາຫົວອາຫານນີ້ໂຮຍໃຫ້ປາ ແລ້ວກໍປ່ອນເງິນລົງໃສ່ຖັງຕົວນີ້ເນາະ ຮ່ວມບໍລິຈາກນຳກັນ ຕຸກໜຶ່ງ 5,000 ກີບນັ້ນເອງ. ໄປ ບາດນີ້ ເພິ່ນເກືອ ເພິ່ນຫາກະເກືອໃໝ່ໆເນາະ ເພິ່ນເກືອຫຼາຍແລ້ວເພິ່ນວ່າ ມັນຊິຕຸ້ຍວ່າ ກິນຫຼາຍແລ້ວມັນຊິຕຸ້ຍ ມັນມັນໂພດປາກະໄດ້. ໄປເບິ່ງນ້ຳຕົກພຸ້ນບາດນີ້ ອາດຈະລ່າຊ້າແດ່ ກໍຍ້ອນວ່າເປັນນຳຟ້າຝົນ ຍັງຊ່ວງລະດູຝົນເດ້. ມື້ນີ້ກະວັນທີເທົ່າໃດ? ວັນທີ 17 ແມ່ນບໍ່ເຖົ້າ? ທີ 17 ເນາະ ວັນທີ 17 ເດືອນກໍລະກົດພີ່ນ້ອງ ປີ 2026. ເດືອນກໍລະກົດກໍຄືວ່າເດືອນກໍລະກະດາຫັ້ນແຫຼະພີ່ນ້ອງ ກໍລະກະດາຄົມ ຢູ່ຝັ່ງລາວເພິ່ນເອີ້ນເດືອນກໍລະກົດ ປີ 2026. ໂອ້ ເບິ່ງກ່ອນວ່າເພິ່ນເຮັດຫຍັງແດ່ ຄືວ່າສຽງເອກອາກເອກອາກ ມີນາຍຊ່າງເຮັດກໍ່ສ້າງອັນໃດອັນໜຶ່ງປະມານນັ້ນ. ໂອ້ ສຽງນ້ຳ ໂອ້ ຈຸດນີ້ນ້ຳໄຫຼພາດທາງເລີຍເນາະ ເພິ່ນເຮັດຝາຍນ້ຳລົ້ນແມ່ນບໍ່? ໂອ້ໂຫ ລົ້ນທາງເລີຍເນາະ. ໂອ້ ເປັນຕາໄປນັ່ງແຊ່ນ້ຳດີແທ້ລະ. ບໍ່ມີອັນນັ້ນຕິເນາະ ບໍ່ມີກະປິງຕິເນາະ. ວ່າຕົວເທິງພຸ້ນວ່າ ໂດຍ ໂອ້ ຄັນຊ່ວງອາກາດຮ້ອນໆ ປ່ຽງໆຫັ້ນ ຊິເປັນຕາມາແຊ່ຢູ່. ຊ່ວງນີ້ຄືວ່າຟ້າມືດໆນີ້ແຫຼະ. ໂອ້ ນີ້ຈຸດນີ້ ດຽວຍ່າງໄປເບິ່ງຈຸດນີ້ກ່ອນພີ່ນ້ອງ. ດົນແລ້ວເດີ ຂ້າພະເຈົ້າເອງກໍບໍ່ໄດ້ມາ. ຊ່ວງເດືອນກໍລະກົດ ຊ່ວງເດືອນ 7 ນີ້ເນາະ ກະຖືວ່ານ້ຳກໍບໍ່ຫຼາຍປານໃດນະປີນີ້ ສັງເກດເບິ່ງແມ ຍັງໄຫຼແບບຕົກມາແບບຄ່ອຍໆຢູ່ຫັ້ນນະ ບໍ່ໄດ້ແຮງ. ນີ້ ທຳມະດາຈຸດນີ້ຈະເຕັມໝົດນະ ແຕ່ວ່າຮອຍແຫ້ງໄປໃໝ່ໆມັ້ງນີ້ວ່າ. ໂອ້ ປົກກະຕິແລ້ວນ້ຳຂຶ້ນທີ່ເລີຍເນາະ. ແລ້ວເປັນຫຍັງເພິ່ນຄືບໍ່ອັດ? ມັນບຸນຢູ່ນີ້ ມັນລອດພື້ນ. ໂອ້ ອັດແລ້ວ ເອົາປູນມາປັບໃສ່ແລ້ວອັດແລ້ວ. ນ້ຳລອດພື້ນຫວາ? ນ້ຳລອດພື້ນເລີຍ. ກໍເລີຍອັດ ກໍເລີຍເປັ້ງໄວ້ເລີຍ. ຢາປູນ ຢາຕົວນັ້ນກ່ອນ. ປ່ອຍນ້ຳອອກເພື່ອຢາປູນຈຸດນີ້ເນາະ. ມັນຫຼາຍບ່ອນ. ໃສ່ປິ້ງເລີຍແຫຼະນີ້. ນີ້ເດ້ຈຸດເພິ່ນອັນຢາປູນ ເພາະວ່າມັນຮົ່ວລອດພື້ນຫັ້ນນະ ເພິ່ນກໍເລີຍທຳການປ່ອຍນ້ຳຈຸດນີ້ອອກ ແລ້ວກະເພື່ອທີ່ຈະສ້ອມຈຸດຮົ່ວນັ້ນ. ຄັນບໍ່ສ້ອມຈຸດນັ້ນແລ້ວ ນ້ຳມັນຈະລອດພື້ນ ແລ້ວກໍໄຫຼລົງໄປພຸ້ນຫັ້ນນະ ນ້ຳບໍ່ຢູ່. ເພາະວ່າຖ້າຫາກວ່າອັດໄວ້ນີ້ ນ້ຳໃສປິ້ງເລີຍເດ້ ຈຸດນີ້ນີ້. ໂອ້ ນຶກວ່າເປັນໜອງເນາະ ທາງດ້ານລຸ່ມ. ໂອ້ ແມ່ນທີມງານເພິ່ນມາເຮັດວຽກຢູ່ໃນວັດນີ້ເອງເນາະ ນີ້ນະ. ໂອ້ ແກງໜໍ່ບໍ່ຈັກນີ້ນະ ບັນຍາກາດດີບໍ່ວະ. ສົງໄສເຮັດແກງໜໍ່ຊຸມກັນ ມີຕູບ. ໂອ້ ບັນຍາກາດດີພີ່ນ້ອງ ເໝາະສຳລັບແກ່ການມາພັກຜ່ອນກັບທຳມະຊາດ. ໂອ້ ຕູບເພິ່ນເຮັດໄວ້ບັກຫຼາຍໆຫຼັງເລີຍ ກຽມໄວ້ຖ້າຮອງຮັບຍາດໂຍມທີ່ວ່າມາຫຼິ້ນມາທ່ຽວ ມາທຳບຸນ ມາວັດມາວານີ້ແຫຼະເນາະ. ໂອ້ ມາສົບຈັງຫວະເພິ່ນກຳລັງສ້ອມ ກໍເລີຍບໍ່ເຫັນນ້ຳ. ທຳມະດານ້ຳຈຸດນີ້ນີ້ຈະຫຼາຍກວ່ານີ້ເດ້ ແລ້ວກໍຈະໃສ ເໝາະສຳລັບການລົງມາຫຼິ້ນມາອາບຊັ້ນເດ້ ເພິ່ນວ່າ. ໄປພຸ້ນເລີຍບໍ່? ຍ່າງອ້ອມພຸ້ນເລີຍບໍ່? ໄປ ຍ່າງອ້ອມຈຸດນັ້ນເລີຍ. ພຸ້ນ ກຳລັງແກງໜໍ່ຢູ່ບໍ່ຈັກ ເບິ່ງກ່ອນ. ເອົາມາເຮັດວຽກຢູ່ນີ້ຕິແມ່ນບໍ່ອ້າຍ? ເຮັດວຽກນີ້ແຫຼະ. ກໍເລີຍ ກໍເລີຍ ເຮັດອັນບັນຍາກາດອັນກິນເຂົ້າຊຸມດຽວເລີຍແມ່ນບໍ່? ທຳມະດາແກງໜໍ່ຕິເນາະ ຈັ່ງອັນນັ້ນ ຕົ້ມຫອຍແມ່ນບໍ່? ຕົ້ມຫອຍ ຕຳບັກຫຸ່ງ ປີ້ງປາ ວ່າ ຫຼືວ່າອັນຢູ່ໃກ້ປ່າໜໍ່ນີ້ ເບື່ອໜໍ່ແລ້ວບໍ່ຈັກແມ່ນບໍ່? ເພິ່ນແກງໜໍ່ເກືອບຊຸມື້ບໍ່? ຕົ້ມຫອຍເນາະ. ໂອ້ ໜ່ວຍບັກໃຫຍ່ຫອຍ. ໂອ້ ຄັກປານຫຍັງເດ້ຫັ້ນ ຕົ້ມຫອຍກັບຕຳບັກຫຸ່ງກໍສຸດຍອດຄືກັນເດ້. ນີ້ ປີ້ງປາອີກ ປາທາງງ່ອນ ປາອີ່ຫຍັງນີ້ ປາກາເນາະ ລະຢ່າງພຸ້ນນະ ປາອີເຕີບ. ທາງບ້ານເຮົາຢູ່ທາງອັນນັ້ນ ຢູ່ທາງບຸລີລັມພີ່ນ້ອງ ເຂດບ້ານເຮົານະເອີ້ນປາອີເຕີບເດ້ນີ້ ແຕ່ວ່າຢູ່ລາວນີ້ເພິ່ນເອີ້ນປາກາ. ແຕ່ບໍ່ຮູ້ວ່າເຂດໃດເອີ້ນແບບໃດນີ້ກໍຍັງບໍ່ແນ່ໃຈ ເພາະວ່າປາແຕ່ລະພື້ນທີ່ນີ້ເພິ່ນເອີ້ນບໍ່ຄືກັນ. ເພິ່ນມາເຮັດວຽກຢູ່ໃນພາຍໃນວັດ. ກິນເຂົ້າຊຸມກັນ. ນີ້ ພະແນກນີ້ຈັກຕອກໄປນຳກໍມີ. ອັນນີ້ຕອກເອົາໄວ້ອັນເຮັດຫຍັງ? ສ້ອມຫຼັງຄານີ້ຫວາ? ໄມ້ຕອກແບບນີ້ນະ. ໂອ້ ເວລາອັນເຮັດອັນປີ້ງເປັດປີ້ງໄກ່ຂາຍ. ຂາຍແລ້ວ ເລີ່ມປີ້ງໄກ່ແລ້ວມື້ອື່ນນະ. ເອົາ ເປັນຫຍັງຄ່ອຍວ່າເລີ່ມປີ້ງໄກ່ມື້ອື່ນ? ມື້ອື່ນເພິ່ນຊິມາເປີດອັນນີ້ເດ້ ມາເປີດ ເພິ່ນຊິມາປ່ອຍປາ. ໂອ້ ເພິ່ນມີງານປ່ອຍປາແມ່ນບໍ່? ປ່ອຍໜອງໃດ? ໂຕມີປາບົວຫັ້ນແມ່ນບໍ່? ໂອ້ ເພິ່ນກຽມຊິຈັດງານປ່ອຍປາບັດໃດ. ກໍເລີຍອັນນັ້ນ ກຽມທີ່ຈະຂາຍເຄື່ອງໄປນຳ. ແຕ່ວ່າອັນ ເຮົາກໍເລີຍເຮັດອັນແບບແນວກິນຂາຍແມ່ນບໍ່ ຫຼືວ່າເຮັດ? ໂດຍ ເຮັດຂາຍນະ. ຄິດວ່າແມ່ນເຮັດເປັນອັນໂຮງທານຊັ້ນດອກເນາະ. ເອົາແຕ່ເງິນມາ ເພິ່ນເຮັດໄວ້ຖ້າແລ້ວເນາະ ແມ່ນບໍ່? ໂອ້ ຄັກ ຄືຊິມີຄົບແລ້ວເນາະ ປີ້ງໄກ່ ປີ້ງປາ ຕຳບັກຫຍັງເກາະ ແກງໜໍ່ແບບນັ້ນນະ ຕຳບັກຫຸ່ງ. ໂອ້ ຄັກ ມື້ອື່ນວ່າຊັ້ນເດ້ພີ່ນ້ອງ ມື້ອື່ນ. ໂອ້ ໜອງມັນກໍມີຫຼາຍໜອງເດ້ ເພິ່ນຈະປ່ອຍປາ. ໂອ້ ຄັກໆໆ ຈຸດນີ້ນະ. ຫຼາຍຄົນຈັ່ງຊີ້ນີ້ມ່ວນເດ້ ເຮັດຫຍັງກໍແຊບເດ້ນີ້ ເວລາກິນນີ້. ຄົບທີມເລີຍ. ໂອ້ ບັນຍາກາດພີ່ນ້ອງ ຕູບແຕ່ລະຫຼັງຢູ່ກັບພະລານຫີນທັງນັ້ນ. ເຢັນ ເຢັນຈົນໜາວພີ່ນ້ອງ. ມີທັງຮົ່ມໄມ້ ມີທັງອັນພະລານຫີນແບບນີ້ນີ້ນະ ຢູ່ທ່າມກາງສາຍນ້ຳຕົກແບບນີ້ນະ. ຮະ ໂອ້ຍ ຫຼານນ້ອຍຢາກອາບນ້ຳວ່າຊັ້ນເດ້. ໄປເບິ່ງອີກຈຸດໜຶ່ງກ່ອນ. ເພິ່ນກໍເຮັດແໜ້ນໜາດີຢູ່ເດ້ພີ່ນ້ອງເອີຍ ຕູບແຕ່ລະຫຼັງ. ເຮັດຕາມຫຼືບຫີນຊອກຫີນແບບນີ້ແຫຼະ. ໂອ້ ມີເຕົາ ມີເຫຼັກປີ້ງໃຫ້ພ້ອມຕົວນີ້ ຈຸດນີ້. ໂອ້ ໄປທາງພຸ້ນດີກວ່າ ຈັ່ງຍ່າງງ່າຍເດ້. ໂອ້ຍ ບ່ອນອັນມີອັນອົງພະຍານາກສອງອົງພຸ້ນ. ໂອ້ ເຕັມໄປດ້ວຍປ່າດົງພົງໄພ ທຳມະຊາດ ທຳມະຊາດທີ່ສວຍງາມ ເຢັນສະບາຍ. ໂອ້ ຈົນນ້ຳລົ້ນເລີຍເນາະຈຸດນີ້. ເພິ່ນຕັນເພື່ອອັນສ້ອມແຊມທາງດ້ານລຸ່ມເມື່ອກີ້ນີ້ເນາະ. ປາດ ພີ່ນ້ອງເອີຍ ນ້ຳນະ ປາດ ໃສດີແທ້ວ່າ. ໂອ້ໂຫ ສຸດຍອດເລີຍ. ຫຼຽວເຫັນຮອດພື້ນພະລານຫີນພຸ້ນນະ. ຄວາມມາໃສນີ້ເຫຼົ້າຂາວກໍບໍ່ປານ. ນ້ຳມາແຕ່ພູແຕ່ຜາພຸ້ນເດ້ພີ່ນ້ອງ. ໂອ້ ມາແຕ່ເທິງພຸ້ນແຫຼະ ນ້ຳມັນນະ ມາແຕ່ພູພຸ້ນແຫຼະ. ນ້ຳມາຊຶມອອກມາຈາກພະລານຫີນທັງນັ້ນ. ໂອ້ ເງືອບຫີນກ້ອນນີ້ແມ ເພິ່ນຢູ່ໄດ້ຢ່າງສວຍງາມເລີຍນີ້. ຮະ ນີ້ ອົງພະຍານາກ. ຟັງສຽງນ້ຳຕົກກໍພໍແຮງລະພີ່ນ້ອງ. ຈຸດນີ້ເພິ່ນຕັນໄວ້ໃຫ້ອັນນັ້ນຊື່ໆເນາະ ເພື່ອໃຫ້ທາງລຸ່ມມັນແຫ້ງ ເພື່ອເພິ່ນຈະສ້ອມແຊມຈຸດເມື່ອກີ້ນີ້ແຫຼະ ຈຸດດັ່ງກ່າວນີ້ແຫຼະ. ຊ່ວງທ້າຍຄລິບເຮົາຈະຍ່າງເລີຍໄປເບິ່ງຈຸດທີ່ວ່າເຮົາແລ່ນເຂົ້າມາທຳອິດຫັ້ນເນາະ ຈຸດທີ່ວ່າອັນກ່ອນທີ່ຊິລົງມາວັດຫັ້ນ ເປັນໂນນ. ຈຸດນີ້ກໍເປັນພຽງຢາງກັນຊຶມ ຫຼືວ່າສີດສະເພາະຢາງກັນຊຶມ. ຈຸດທີ່ວ່າເພິ່ນອັດເບສຄອດດ້ວຍຫີນເນາະ ແລ້ວກໍລົງຢາງກັນຊຶມໄວ້ ຍັງເຫຼືອແຕ່ສີດຢາງ ແລ້ວກໍໂຮຍຫີນຄຸກອີກເທື່ອໜຶ່ງ. ຮົ່ມລື່ນເນາະ ພາຍໃນວັດເພິ່ນ ເຕັມໄປດ້ວຍປ່າໄມ້. ໂອ້ ບັນຍາກາດກໍດີຢູ່ ເຢັນ ເຢັນສະບາຍເດ້. ຕອນເຮົາແລ່ນເຂົ້າມາທຳອິດ ຈຸດນີ້ເພິ່ນກໍເອົາໄມ້ວາງໄວ້ ເພື່ອຫ້າມບໍ່ໃຫ້ລົດແລ່ນຜ່ານເຂົ້າມາຢຽບຈຸດນີ້ເນາະ ເພາະວ່າເພິ່ນສະເພາະເປັນຢາງກັນຊຶມ. ໂອ້ ລົງໄປຍາວຢຽດເລີຍ. ນີ້ ສຳລັບຈຸດນີ້ເພິ່ນກໍຢາຍຫີນມາ ໂຮຍຫີນຄຸກມາຮຽບຮ້ອຍແລ້ວ ຊັ້ນວິດ ຍັງເຫຼືອແຕ່ເກັບລາຍລະອຽດທາງດ້ານຂ້າງ. ສອງຝາກຂ້າງເລີຍແຫຼະ ທີ່ວ່າຍັງລໍການເກັບງານ. ໂອ້ ຄວາມກວ້າງເພິ່ນໄດ້ມາດຕະຖານຢູ່ພີ່ນ້ອງ. ຫຼຽວໂດຍສາຍຕານີ້ຄິດວ່າໜ້າຈະໄດ້ຢູ່ 7 ແມັດ. ຄວາມກວ້າງຂອງໜ້າທາງນີ້ເນາະ ຢ່າງໜ້ອຍຕ້ອງມີລະ 7 ແມັດ. ໂອ້ ຈຸດນີ້ຈະເປັນໂນນ ກ່ອນທີ່ຈະແລ່ນລົງໄປຫາວັດເດ້ ເປັນໂນນໜ້ອຍໜຶ່ງ. ດຽວເຮົາຍ່າງນຳລົງໄປເບິ່ງຈຸດທີ່ວ່າເຮົາແລ່ນມາຕະບິດຫັ້ນເນາະ ເບິ່ງທາງວ່າເພິ່ນຈະສວຍງາມບໍ່. ສຳລັບຈຸດນີ້ນີ້ ໂອ້ ໂຄ້ງຕ່າງລະດັບ ງາມຢູ່ໃດ໋. ຖ້າວ່າເພິ່ນເກັບລາຍລະອຽດແລ້ວ ແລ້ວກະຫຼັງຈາກນັ້ນກະອາດຊິບໍ່ດົນເນາະ ເພິ່ນກໍຈະມາເຮັດເປັນຊັ້ນທີສອງອີກ ເປັນລາຍການຕໍ່ໄປ ເພາະວ່າທາງລາດຢາງແບບນີ້ເພິ່ນຢ່າງໜ້ອຍຕ້ອງມີສອງຊັ້ນ. ຊັ້ນທີສອງຍັງຈະຊິງາມກວ່ານີ້ເດ້ພີ່ນ້ອງ ເປັນຫີນກ້ອນນ້ອຍ. ໂອ້ ຍາວຢຽດເລີຍ ສວຍງາມ. ສະຫຼຸບແລ້ວກະຈາກປາກທາງໝາຍເລກ 10 ພຸ້ນແຫຼະເນາະ ຈາກປາກທາງເຂດບ້ານນາຄາຍ ເຂົ້າມາຫາຈຸດທີ່ວ່າເປັນວັດພະພຸດທະບາດແອວຂັນ ກໍຖືວ່າເພິ່ນລາດຢາງມາຍາວສຸດຈົນຮອດວັດ ພາຍໃນວັດເພິ່ນເລີຍເນາະ. ສຳລັບທ່ານໃດທີ່ວ່າຈະມາກໍສະດວກສະບາຍແລ້ວພີ່ນ້ອງເອີຍ ມາວັດມາວາ. ສຳລັບວັດແຫ່ງນີ້ກະ FC ຫຼາຍທ່ານກະຄືຊິໄດ້ມາຢູ່ດອກເນາະ ເພາະວ່າເນື່ອງຈາກວ່າວັດເພິ່ນກະເປັນວັດດັງມາກ່ອນ ແລ້ວກະວັດເພິ່ນມີຄວາມສັກສິດ. ຫຼາຍຄົນຈະ ຄັນເວົ້າເລື່ອງວ່າ ຮອຍພະພຸດທະບາດແອວຂັນ ເຂດບ້ານນາຄາຍນີ້ ຫຼາຍຄົນກະສ່ວນຫຼາຍຈະຮູ້ຈັກດີເນາະ ເພາະແຕ່ຄົນເຄີຍໄດ້ມາ. ຂ້າພະເຈົ້າກໍເລີຍມາອັບເດດການພັດທະນາເສັ້ນທາງເຂົ້າມາພາຍໃນວັດໃຫ້ທຸກທ່ານໄດ້ຮູ້ໄປນຳພີ່ນ້ອງເອີຍ. ຊ່ວງທ້າຍຂາກັບ ເຮົາມາຕໍ່ກັນຢູ່ທີ່ຈຸດທີ່ວ່າເປັນສາມແຍກຕອນເຮົາມາທຳອິດເລີຍພີ່ນ້ອງ ທີ່ວ່າເຮົາສົງໄສວ່າເບື້ອງທີ່ວ່າກ້ຳຂວາມື ຕອນນັ້ນເຮົາມາແຕ່ທາງດ້ານນີ້ເນາະ ຕອນເຮົາມາຫັ້ນ ໄປມາເຈີຈຸດສາມແຍກ ແລ້ວກໍມາເຫັນທາງເສັ້ນນີ້ທີ່ວ່າເພິ່ນອັນລາດຢາງໄປຄືກັນນະ. ບັດນີ້ຂ້າພະເຈົ້າກໍເລີຍຈະນຳເບິ່ງໄຂຂໍ້ສົງໄສອີກເທື່ອໜຶ່ງ ວ່າເພິ່ນເທໄປຮອດໃສເນາະ ເພິ່ນປູໄປຮອດໃສ ສຳລັບທາງລາດຢາງໂຕນີ້ນີ້. ຖ້າຫາກວ່າຈຳບໍ່ຜິດເມື່ອກ່ອນນີ້ ຄືວ່າຫາດຊາຍຂາວຫຼືໃດໜຶ່ງນີ້ແຫຼະ ສຳລັບທາງເສັ້ນນີ້ນີ້ເນາະ ໄປ. ຂ້າພະເຈົ້າເອງກໍດົນເຕີບແລ້ວບໍ່ໄດ້ມາ ເປັນປີຫຼື 2 ປີແລ້ວບໍ່ຮູ້ຈຸດນີ້ນະ ແຕ່ວ່າສ່ວນຫຼາຍກໍມີແຕ່ກາຍໄປວັດແອວຂັນເລີຍຫັ້ນນະ. ສຳລັບຈຸດນີ້ບໍ່ຄ່ອຍໄດ້ໄປຈັກເທື່ອ ກໍເລີຍບໍ່ແນ່ໃຈ ບັນຍາຍບໍ່ຖືກ. ປ້າຍເມື່ອກີ້ນີ້ກໍຂາດ ຫຼຽວບໍ່ເຫັນ ກໍເລີຍບໍ່ໄດ້ຮູ້ກ່ຽວກັບຕາດຈຸດນີ້ເນາະ. ເອົາ ບໍ່ເປັນຫຍັງດອກພີ່ນ້ອງເອີຍ ດຽວຂ້າພະເຈົ້າຈະພາທຸກທ່ານແລ່ນໄປ ເພື່ອພິສູດວ່າທາງເຂົ້າມາໃຊ້ພາຍໃນອັນໝູ່ບ້ານ ຫຼືວ່າພາຍໃນຕາດຈຸດນີ້ນີ້ ເພິ່ນເທໄປຮອດໃສປະມານນັ້ນອີກເທື່ອໜຶ່ງກ່ອນ. ຕາມທີ່ແລ່ນມານີ້ກໍຍາວຢຽດເລີຍເດ້ລະ. ລາດຢາງຊັ້ນທຳອິດ ຊັ້ນທີໜຶ່ງນີ້ ຫາດຊາຍຂາວ ຫາດຊາຍຂາວ ທາງເຂົ້າ ທາງເຂົ້າຫຍັງລະ? ມີແຕ່ປ້າຍບອກວ່າທາງເຂົ້າ ບໍ່ຂຽນວ່າເຂົ້າໄປຫາສັງຫັ້ນນະ. ໂອ້ ເພິ່ນກໍເຮັດງາມກວ້າງສົມຄວນເດ້ພີ່ນ້ອງ ນີ້ແຫຼະ ອ່ອນນີ້ແຫຼະ. ເຈິບ ຮອດແຕ່ເທົ່ານີ້ນີ້ເອງເນາະ. ໂອ້ ສາວນ້ອຍພາກັນມາຫຼິ້ນອັນຕາດປາງນີ້ນະເດ້. ມາຮອດຈຸດນີ້ນີ້ເອງ. ເຂົ້າໄປພາຍໃນນັ້ນກໍບໍ່ມີຫຍັງຫຼາຍເດ້ພີ່ນ້ອງ ເປັນແບບພະລານຫີນ ແລ້ວກໍເປັນຕູບ ແລ້ວກໍເປັນຮ້ານອາຫານໜ້ອຍໜຶ່ງເນາະ ສຳລັບທ່ານໃດທີ່ວ່າມັກນັ່ງດື່ມ ນັ່ງພັກຜ່ອນຫັ້ນນະ. ສຳລັບຈຸດນີ້ນີ້ ໂອ້ ດຽວໄປເຫັນແຕ່ຕູບພໍລິບໆຫັ້ນເດ້. ກໍມີແຕ່ປະມານເທົ່ານີ້ແຫຼະພີ່ນ້ອງ. ຮູ້ສຶກວ່າຈະເປັນອັນຫຍັງເກາະ ຕາດຊາຍຂາວນີ້ລະ ປະມານນັ້ນແຫຼະເນາະ. ແຕ່ວ່າເຮົາຈຳບໍ່ຜິດຫັ້ນນະ. ແມ່ນແລ້ວ ຕາດຊາຍຂາວ ຕາດຊາຍຂາວ. ກໍຊິມີເທົ່ານີ້ແຫຼະ ບໍ່ຈຳເປັນຕ້ອງໄປ ເພາະເຮົາຮູ້ແລ້ວ ຈຸດນັ້ນກໍເປັນພຽງຕູບ ແລ້ວກໍຢູ່ກັບພະລານຫີນ ກ່ຽວກັບຮ້ານຕຳ ຮ້ານກິນດື່ມປະມານນັ້ນເນາະ. ກໍຊິປະມານນີ້ແຫຼະ ຄລິບວິດີໂອຂອງເຮົານີ້ພີ່ນ້ອງເອີຍ. ກໍຂໍບອກຂອບໃຈອີກເທື່ອໜຶ່ງສຳລັບ FC ໃຫ້ການຕິດຕາມ ແລະ ຮັບຊົມ ວ່າຈະເປັນພາຍໃນ ຫຼື ຕ່າງປະເທດເນາະ. ຄຳເວົ້າຄຳວ່າເດ້ ທີ່ຂ້າພະເຈົ້າເວົ້າໄປ ຄັນມັນບໍ່ຖືກຫັ້ນນະ ເວົ້າບໍ່ຖືກ ເວົ້າຜິດພາດໄປ ກໍຂໍໂທດຂໍອະໄພນຳເດີ. ສາມາດຄອມເມັນເພີ່ມເຕີມໄດ້. ກໍເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ ກ່ຽວກັບຖະໜົນຫົນທາງໃຫ້ທຸກທ່ານໄດ້ເບິ່ງ ຈະເປັນເສັ້ນທາງໃດນັ້ນອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.